ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ, ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວພີ່ນ້ອງເອີຍ. ກະຄືມື້ນີ້ບ່າວສັນຍາຊິພານ້ອງເບີຍໄປຊື້ເຂົ້າສານພີ່ນ້ອງເອີຍ, ເພາະວ່າທັງຜູ້ໃຫຍ່ໃຈບຸນ ຫຼືວ່າຜູ້ໃຫຍ່ໃຈດີພີ່ນ້ອງ ໂອນເງິນມາຈາກຝັ່ງໄທເນາະ, ເພິ່ນໂອນມາ 1,200 ພີ່ນ້ອງເນາະ. ກະເຂົາຫັກຄ່າບັນຊີເນາະ, ເພາະວ່າອັນເຈົ້າຂອງບັນຊີເຂົາຫັກເອົາໄປ 100 ບາດພີ່ນ້ອງເນາະ. ເພາະວ່າທາງເຈົ້າຂອງບັນຊີນີ້ເຂົາເຈົ້າແຈ້ງມາວ່າພີ່ນ້ອງເອີຍ 1,000 ນີ້ກະຫັກ 100, 2,000 ກະຫັກ 100, 3,000 ກະຫັກ 100, 4,000 ບາດກະຍັງຫັກ 100 ພີ່ນ້ອງ. ຄັນ 1,500 ແລະ ຄັນ 5,000 ແລະເພິ່ນຫັກອັນ 150 ບາດເນາະ, ຄັນ 20,000 ເພິ່ນຫັກ 200 ພີ່ນ້ອງເອີຍ. ບັດນີ້ເຮົາກະຊິໄດ້ໄປຊື້ເຂົ້າສານກັບນ້ອງເບີຍພີ່ນ້ອງເນາະ, ເພາະວ່າເຮົາກະຊິໄດ້ຊື້ປະມານວ່າ ອັນນັ້ນ 25 ໂລພີ່ນ້ອງເນາະ, 25 ໂລເນາະ, ເພາະວ່າເຮົາວ່າຢາກຊື້ 50 ໂລ ມັນບໍ່ເຖິງເນາະພີ່ນ້ອງເນາະ. ເພິ່ນວ່າເອົາ 25 ໂລເດີບ່າວສັນຍາ, ເງິນທີ່ເຫຼືອຫັ້ນບ່າວສັນຍາເອົາ 200 ໃສ່ຄ່ານ້ຳມັນເດີລູກເດີ ເພິ່ນວ່າເນາະ. ອີກຢ່າງກະເພິ່ນອັນ ທີແລກເພິ່ນວ່າຢາກຊື້ເປັນສອບພີ່ນ້ອງເນາະ ແລະມັນບໍ່ໄດ້ເນາະ, ເພິ່ນກະເລີຍໃຫ້ບ່າວສັນຍາ 200 ບາດພີ່ນ້ອງ ຄ່າເດີນທາງ. ຈັ່ງໃດກໍຂອບໃຈອີ່ແມ່ເພິ່ນຫຼາຍໆພີ່ນ້ອງເນາະ. ກະຄືອັນເຮົາໄລ່ແລະ 1,100 ນີ້ມັນຖືກຢູ່ 700,000 ພີ່ນ້ອງເນາະ, 700,000 ກັບປະມານວ່າ ເບິ່ງ ບ່າວສັນຍາຊິໃຫ້ເບິ່ງຈະແຈ້ງເນາະພີ່ນ້ອງເນາະ, ຢາກໃຫ້ FC ຮູ້ນຳກັນເນາະ. ຈັກໜ່ອຍເພິ່ນພັດຊິບໍ່ຮູ້ເນາະພີ່ນ້ອງ. ນີ້ພີ່ນ້ອງເນາະ ກະຄືອັນ 1,100 ເງິນ 1,100 ນີ້ 715,000 ກີບພີ່ນ້ອງ, ແລະເພິ່ນໃຫ້ບ່າວສັນຍາ 200 ເນາະ ກະພໍດີ 130,000 ພີ່ນ້ອງ, ບ່າວສັນຍາຫັກອອກເນາະ ກະເຫຼືອຢູ່ 585,000 ພີ່ນ້ອງ. ເຮົາກະຊິໄດ້ໄປຊື້ເຂົ້າກັບນ້ອງເບີຍປະມານວ່າ ອັນ 25 ໂລພີ່ນ້ອງເນາະ, ເຫຼືອຈາກຫັ້ນເຮົາກະຊິມອບໃຫ້ນ້ອງເບີຍກັບແມ່ເພິ່ນ ພໍໄດ້ຊື້ພິກເກືອແປ້ງນົວພີ່ນ້ອງເອີຍ. ກະຄືເງິນອັນ 1,000 ບາດ ເຂົາເຈົ້າໄລ່ໃຫ້ອັນ 650,000 ພີ່ນ້ອງເນາະ. ເອົາ ກ່ອນອື່ນພີ່ນ້ອງ ເຮົາກະຊິໄດ້ໄປຊື້ອັນເຂົ້າກັບນ້ອງເບີຍ ໄປຮັບຊົມນຳກັນ ໄປຮັບຊົມນຳກັນຢູ່ທີ່ໂຮງສີເຂົ້າພີ່ນ້ອງ. ເອົາ ໄປຮັບຊົມນຳກັນເລີຍພີ່ນ້ອງ. ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານນາທອງເນາະ, ເຮົາກະຊິໄດ້ເຂົ້າຢູ່ໂຮງສີໃຫຍ່ພີ່ນ້ອງເອີຍ. ເຂົ້າໄປຖາມເບິ່ງເນາະ, ບໍ່ຮູ້ວ່າເຂົ້າຊິມີຫຼືບໍ່ພີ່ນ້ອງເອີຍ, ແຕ່ເຮົາກະຕ້ອງສືບຖາມເບິ່ງເຂົາເຈົ້າສາກ່ອນ. ບໍ່ມີລົດບໍ່ນ້ອງເບີຍ? ຖາມເບິ່ງເຈົ້າຂອງອັນນັ້ນສາກ່ອນພີ່ນ້ອງເອີຍ ວ່າຊິມີຫຼືບໍ່ເນາະ. ສະບາຍດີ ມີບໍ່ເຂົ້າໃນໂຮງສີ? ມີ. ອໍ ເອົາ ຂໍຊື້ແດ່. ເອົາເທົ່າໃດ? ເອົາບໍ່ໄດ້ຫຼາຍ ປະມານວ່າອັນ 25 25 ໂລ. ໂດຍ. ໄດ້. 25 ໂລພີ່ນ້ອງ. ເອົາ ສະບາຍດີເບີຍ. ພີ່ນ້ອງເອີຍ ເຮົາມາກັບນ້ອງເບີຍເພິ່ນ ກະຊິໄປຊື້ເຂົ້າຢູ່ໂຮງສີໃຫຍ່. ເອົາ ສະບາຍດີເດີພໍ່ ສະບາຍດີເດີ. ໂດຍ ໂດຍ ໂດຍ. ໄປນ້ອງເບີຍ ເຮົາກະຊິໄດ້ຍ່າງໄປໂຮງສີເພິ່ນພີ່ນ້ອງເອີຍ ໄປຊື້ເຂົ້າ. ສະບາຍດີເດີຜູ້ສາວເດີ. ສະບາຍດີ. ຈັກຜູ້ສາວຈັກເມຍເຂົາເລີຍເນາະ. ສະບາຍດີໄປໝົດ. ລືມແລ້ວ ນ້ອງເບີຍໄປເອົາມາດູ. ໂລເທົ່າໃດເຂົ້າ? 15. ໂລ 15 15 ບໍ? ໂລ 15 ເພິ່ນວ່າພີ່ນ້ອງເອີຍ. 25 25 ໂລ. ມີໂຕຫົວຫີນນະບໍ? ໂຕນັ້ນເພາະວ່າເຮົາສີ ເຮົາໃສ່ຫົວຫີນມາ ມັນມີຫົວຫີນນະ. ຫົວຫີນຢາກຫຼາຍເນາະ. ໂຕນັ້ນ ຍຳນີ້ກະແຂ້ວຢາກຮ້ອນຍ້ອນຢູ່ດອກພີ່ນ້ອງເອີຍ ເວລາຍຳຜິດ. ຊອຍແດ່ພໍ່ເບີຍ. ເອົາ ຊອຍເພິ່ນແດ່. ພໍ່ເບີຍເພິ່ນວ່າ. ໂອ້ ເອົາ ຊອຍເພິ່ນແດ່ນ້ອງເບີຍ. ນ້ອງເບີຍ ໄປເອີ້ນວ່ານັ້ນນະ. ເບິ່ງນະ. ເອົາ ເອົາ ຈະໄດ້ບໍ່? ຍັງບໍ່ເສັດແລ້ວເນາະ. ລວມເລີຍປະມານ 14 ບໍ່ເຮີ້ຍ? 14 15 14 ແລ້ວບໍ່? ລະລາຍ 14 ບໍ່ຮູ້ເດ້. ໄດ້ຖາມພໍ່ໃຫຍ່ເພິ່ນ. ໂດຍ ໂດຍ ໄປຈ່າຍຢູ່ພຸ້ນກໍໄດ້. ໂອເຄ ໂອເຄ. ຍົກເອົາບໍ່? ຍົກໃສ່. ຂຶ້ນດູເບີຍ ຂຶ້ນດູຈັກໂລເຈົ້າ. ໂອ້ຍ. ອອກຫຼາຍໂພດເນາະ. ເອົາຕົວນີ້ຂຶ້ນ ເອົາຕົວນີ້ຂຶ້ນ ເອົາຕົວນີ້ 25 ໂລ. ນີ້ໆ ຕົວນີ້ຫັ້ນນາ ເຈົ້າພໍດີ. ເອີ. ຕົວນີ້ມັນຫຼາຍໂພດ. ພໍດີ 20 ໂລ. ເອົາຕັກໃສ່ອີກ. 21 ໂລ. 21 ໂລ ພີ່ນ້ອງເອີຍ. ເອົາ 25 ບໍ່? 25. ໂອເຄ. ບໍ່ໄດ້ຊື້ເປັນສອບລະຕິດໜີ້ແມ່ເຖົ້າໄວ້ເນາະ ມາແລ້ວຈັ່ງມາຈ່າຍ. ໄດ້ ບໍ່ເປັນຫຍັງ. ຈ່າຍເງິນບາດ ເອົາເດີ ບາດແລ້ວຈັ່ງມາຈ່າຍ. ບາດແລ້ວຈັ່ງມາຈ່າຍບໍ່? ເວົ້າຫຍອກເພິ່ນ ພີ່ນ້ອງເອີຍ. ບໍ່ເປັນຫຍັງ ຫຍອກກໍໄດ້ ເພາະວ່າແມ່ເຖົ້າມີລູກສາວຫຼາຍຄົນເດ້. ໂອ້ ລູກສາວຫຼາຍຄົນ. ແມ່ນ. ໂອ້ໂທ້ ລູກສາວຫຼາຍຄົນ. ຂາຍເຂົ້າສານ ແລະ ຂາຍລູກສາວນຳ. ຂາຍລູກສາວນຳອີກ. ພໍດີ ຫາແນວມັດບໍ່ ມີບໍ່? ເອີ ນີ້ເດ້ ນີ້ ເອົາມັດແດ່ນ້ອງເບີຍ. ຊ່ວຍກັນ ຕຸ້ຍນະນ້ອງເບີຍ. ໂອ້ ເພິ່ນຕຸ້ຍເດີ ດຽວນີ້ເດີ. ແມ່ນ ບໍ່ຄືຢູ່ຕົ້ນໄມ້ຕອນນັ້ນເນາະ. ແມ່ນ. ເຮົາຈົນບໍ່ຫັນເຂົ້າໃກ້ ຄິດວ່າໂຈນດອກ. ແມ່ນ. ບໍ່ຫັນເຂົ້າດອກວ່າ ຢ້ານນ້ອງເບີຍ. ໄດ້ຍິນຂ່າວທັງທີ່ວ່ານ້ອງເບີຍຊິເອົາເມຍລະ ອະແລ ໃຜເດ້. ຄົນແຖວບ້ານຈຸດຊຸມ ຢູ່ໃກ້ຈຸດຊຸມ ນະ. ແມ່ນບໍ່ນ້ອງເບີຍ? ບໍ່ນະ ຊິມີໃຜເວົ້າຫຍອກຊື່ໆ ບໍ່ໄດ້ເວົ້າກໍບໍ່ໄດ້ຫົວ ເພິ່ນວ່າເນາະ. ແມ່ນ ພີ່ນ້ອງເອີຍ. ໃຫ້ມັນເຂົ້າຄລິບໃຫ້ແດ່ ໃຫ້ນ້ອງເບີຍມີເມຍແດ່. ຢູ່ຄົນດຽວ ຍັງໜ້ອຍ ເອົາບໍ່ໄດ້ດອກ. ວ່າຍົກ ຍົກ ຍົກໄປນ້ອງເບີຍ. ໂອ້ຍ ຍົກບໍ່ໄດ້. ມາເປັນຈອນ. ທຳທ່າຕົວອັນເຂົາເຈົ້າອີກໃດ. ເອີ. ແມ່ນ. ເອົາ ພີ່ນ້ອງເອີຍ ເຮົາຊິໄດ້ໄປຈ່າຍເງິນກ່ອນເນາະ ເພາະວ່າອັນເພິ່ນບໍ່ຮູ້ວ່າໂລເທົ່າໃດ ເພິ່ນບໍ່ໝັ້ນໃຈ ບໍ່ຮູ້ວ່າ 14 ຫຼື 15 ພີ່ນ້ອງເອີຍ. ແຕ່ເຮົາກໍຊິໄປຖາມທາງພໍ່ເພິ່ນ. 14 ບໍ່ ຄ່ອຍມື້ຫຼາຍບໍ່? 14 ບໍ່? ອໍ 14 ເນາະ 14 25 ຖືກເທົ່າໃດ? 300,000 ປາຍບໍ່? 340,000 ບໍ່? ແມ່ນແຫຼະ. ເອົາ ນ້ອງເບີຍຈັບກ້ອງໃຫ້ແດ່. 25 ໂລເນາະ. ແມ່ນ. ນ້ອງເບີຍ. 340,000 ບໍ່? ເອີ 350,000. 350,000. 14 ໂລ. 25 ໂລ. 25 ໂລ ຄູນ 14,000. ເອີ ແມ່ນເດ້ເນາະ 350,000. ຈັບກ້ອງນ້ອງເບີຍ. ເບີຍຫຼໍ່ແລ້ວ ນ້ອງເບີຍເນາະ. ຫຼໍ່ໄດ໋ ນ້ອງເບີຍ ຍອມຮັບວ່າຫຼໍ່. ສາວກໍມັກແລ້ວ. ນ້ອງເບີຍກໍຊິເຂົ້າຄລິບນຳເດີ ນັ້ນ ມາ ມາ. ຊ່າງບົວແຫຼະຕັດຜົມ. ສອງ ສາມ ໃຫ້ຊ່າງບົວຕັດນະ. 350,000 ນັບເບິ່ງດູ ບໍ່ຄົບຈັກໜ້ອຍເພິ່ນວ່າ ເອີ ໜຶ່ງ ບ່າວສັນຍາເມືອແລ້ວເພິ່ນວ່າ. ສອງ ສາມ ຄົບ ຄົບ ຄົບເນາະ. ເອົາເວີຍ ເອົາ ບັດນີ້ເຮົາກໍຊິໄດ້ກັບບ້ານ. ຂອບໃຈເດີພໍ່ເດີ. ຈ້າ ຈ້າ. ຖືວ່າເຂົ້າຍັງຫຼາຍຢູ່ພີ່ນ້ອງເອີຍ ເຮົາກໍຊິໄດ້ກັບບ້ານໄປກ່ອນເນາະ ເພາະວ່າອັນນີ້ກໍຈະເປັນປັດໄຈ ຫຼືວ່າຜູ້ໃຫຍ່ໃຈດີຈາກຝັ່ງໄທພີ່ນ້ອງເນາະ ແມ່ຈິລາເພິ່ນເນາະ ແມ່ຂວັນຈິລາພີ່ນ້ອງເນາະ. ເອົາ ພີ່ນ້ອງໄປຕິດຕາມຢູ່ທີ່ເຮືອນຂອງນ້ອງເບີຍເນາະ. ເອົາ ພີ່ນ້ອງເອີຍ ຮອດເຮືອນແລ້ວບັດນີ້ເນາະ. ເອົາ ຈົ່ມນ້ອງເບີຍ ອຶບ ນີ້ພີ່ນ້ອງເອີຍ ອັນນີ້ຈະເປັນອັນ 25 ກິໂລພີ່ນ້ອງເນາະ ເພາະວ່າເຂົ້ານ້ອງເບີຍກໍເລີ່ມຊິໝົດແລ້ວເນາະ ນ້ອງເບີຍເນາະ. ໃສຊິໄວ້ໃສນ້ອງ? ໄວ້ຢູ່ພຸ້ນບໍ? ແມ່ນພີ່ນ້ອງເອີຍ. ປັບ ໂອ້ ໄວ້ຄ້າງ ເຮົາກໍໄດ້ມາຮອດເຮືອນຮອດຊານແລ້ວ ເຮົາກໍຊິໄດ້ບອກເງິນຜູ້ທີ່ຊ່ວຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ບັດນີ້ເຮົາກໍໄດ້ມາຮອດຈອດເຖິງເຮືອນນ້ອງເບີຍ ເຮົາໄປຊື້ເຂົ້ານຳເພິ່ນເນາະ ກໍມີປັດໄຈຈາກອີ່ແມ່ຈາກຝັ່ງໄທພີ່ນ້ອງ ເຮົາກໍຊິບອກຕາມຊື່ສຽງລຽງນາມເນາະ ກໍຄືອັນແມ່ຂວັນຈິລາພີ່ນ້ອງເນາະ ຢູ່ປະເທດໄທເນາະ ເຮົາບໍ່ໄດ້ຖາມວ່າຢູ່ຈັງຫວັດຫຍັງພີ່ນ້ອງເອີຍ ເພິ່ນໂອນເງິນມາຈຳນວນ 1,200 ບາດພີ່ນ້ອງ ແລະເພິ່ນຫັກເອົາຄ່າບັນຊີກະ 100 ບາດ ກະເຫຼືອຢູ່ 1,100 ບາດ. ເຮົາມາເອົາເງິນກີບເນາະພີ່ນ້ອງເນາະ ເຮົາມາແລກເອົາເງິນກີບກໍວ່າແມ່ນເນາະ ມາປ່ຽນເອົາເງິນກີບ ກະເຫຼືອຢູ່ 715,000 ກີບພີ່ນ້ອງ 715,000 ກີບ. ບາດນີ້ເພິ່ນວ່າໃຫ້ບ່າວສັນຍາແດ່ເດີ 200 ເພິ່ນວ່າ ເຮົາກະຫັກອອກ 130,000 ພີ່ນ້ອງເນາະ 130,000 ກະເຫຼືອຢູ່ 585,000. ຫຼັງຈາກນັ້ນເຮົາກະໄດ້ໄປຊື້ເຂົ້າ 25 ກິໂລພີ່ນ້ອງເນາະ ກິໂລລະ 14,000 ເນາະນ້ອງເບີຍເນາະ. ໂດຍ ຈຳນວນ 25 ກິໂລພີ່ນ້ອງ ກະພໍດີຕີເປັນເງິນກະ 350,000 ກີບພີ່ນ້ອງ 350,000 ກີບ ໄປລົບ 585,000 ເນາະ ກະເຫຼືອຢູ່ 235,000 ກີບ. ເຮົາກະຊິໄດ້ມອບໃຫ້ພໍ່ນ້ອງເບີຍ ແມ່ນ້ອງເບີຍ ແລ້ວກະນ້ອງເບີຍພີ່ນ້ອງເນາະ. ໄດ້ຍິນຂ່າວວ່າທາງນ້ອງເບີຍກະເກີບຂາດແລ້ວບໍ່ນ້ອງ? ໂດຍ ບໍ່ມີເກີບໃສ່. ໂດຍ ແມ່ນພີ່ນ້ອງ ທາງນ້ອງເບີຍກະບໍ່ມີເກີບໃສ່ເນາະ ເຮົາກະຊິເອົາໄວ້ໃຫ້ເພິ່ນຊື້ເກີບ ແລ້ວກະເຕີມບັດພີ່ນ້ອງເນາະ. ອັນນີ້ຄືອັນເປັນເງິນຜູ້ໃຫຍ່ໃຈດີຈາກປະເທດໄທພີ່ນ້ອງເນາະ ຄືແມ່ຂວັນຈິລາເພິ່ນເນາະ. ເຮົາກະຊິໄດ້ເອົາເງິນໃຫ້ເພິ່ນເລີຍພີ່ນ້ອງເນາະ ເພາະວ່າເງິນມັນຍັງເຫຼືອບໍ່ຫຼາຍພີ່ນ້ອງ ເຮົາກະຈະບໍ່ໄດ້ຊື້ຕໍ່ເນາະ. ແມ່ເພິ່ນວ່າໃຫ້ມອບໃຫ້ນ້ອງເບີຍກັບແມ່ເພິ່ນເລີຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ບ່າວສັນຍາເວົ້າຜິດເນາະ ກະຄືເງິນເຫຼືອຈາກຊື້ເຂົ້າພີ່ນ້ອງເນາະ ກະເຫຼືອຢູ່ 235,000 ພີ່ນ້ອງເນາະ. ເຮົາກະຊິໄດ້ມອບໃຫ້ແມ່ນ້ອງເບີຍ ເພາະວ່າເງິນທາງເຮົາກະບໍ່ມີ 235,000 ພີ່ນ້ອງເນາະ. ເຮົາກະຊິໃຫ້ 250,000 ເລີຍພີ່ນ້ອງເນາະ. ເອົາແມ່ ເຈົ້າເປັນຄົນຮັບ. ໂດຍ ເອົາ ພີ່ນ້ອງເອີຍ ບາດນີ້ເງິນກະໄດ້ຮອດມືແມ່ນ້ອງເບີຍເປັນທີ່ຮຽບຮ້ອຍແລ້ວ. ອັນນີ້ກະຄືປັດໄຈທາງແມ່ຂວັນຈິລາພີ່ນ້ອງເນາະ ຢູ່ປະເທດໄທພີ່ນ້ອງເນາະ. ຈັ່ງໃດກະຂອບອົກຂອບໃຈທາງແມ່ເພິ່ນ. ເຮົາກະບໍ່ມີຫຍັງຫຼາຍພີ່ນ້ອງເອີຍ ມີແຕ່ຄຳອວຍໄຊໃຫ້ພອນໃຫ້ເພິ່ນ. ເອົາ ແມ່ອວຍພອນໃຫ້ເພິ່ນ. ໃຫ້ຢູ່ດີມີແຮງເດີແມ່ ເຈັບໃຫ້ໄຂ້ໄດ້ ເບິ່ງໃຫ້ແຍງ ເຮັດເດີ ບໍ່ມີເດີເອີຍ ໝູ່ເຈົ້າທານໃຫ້ບຸນໃຫ້ມີ ໃຫ້ຮັ່ງໃຫ້ລ່ຳໃຫ້ລວຍ ບໍ່ໃຫ້ທຸກບໍ່ໃຫ້ຍາກ ໃຫ້ໄດ້ເພິ່ງໄດ້ໃຊ້ ສາ ສາທຸ. ເອົາ ພີ່ນ້ອງເອີຍ ເຮົາກະຈັ່ງໃດກະຂອບໃຈທາງແມ່ເພິ່ນ ພີ່ນ້ອງເອີຍ ທີ່ໃຫ້ບ່າວສັນຍາເປັນສະພົງສະພານບຸນໃຫ້ເນາະ. ເຮົາກະດີອົກດີໃຈ ເພາະວ່າທາງແມ່ເພິ່ນກະໃຫ້ບ່າວສັນຍາ 200 ບາດ ພີ່ນ້ອງເນາະ. ເຮົາກະໄດ້ໃສ່ນ້ຳມົກນ້ຳມັນມາຫານ້ອງເບີຍ ພີ່ນ້ອງ. ເຮົາກະມີແຕ່ຄຳອວຍໄຊໃຫ້ພອນໃຫ້ແມ່ເພິ່ນ ພີ່ນ້ອງເອີຍ. ສາທຸເດີ ແມ່ເພິ່ນຕົກນ້ຳບໍ່ໃຫ້ໄຫຼ ຕົກໄຟກະບໍ່ໃຫ້ໄໝ້ ພີ່ນ້ອງເອີຍ. ຄວາມເຈັບສູ່ໃຫ້ໄດ້ ຄວາມໄຂ້ສູ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດ ໃຫ້ປາກົດໃນເມືອງຄົນ ຢ່າທຸກຈົນດອກເງິນໃຊ້ ແພສະໄບຫຼືສ້ອຍ ນິນພອຍຫ້ອຍສັງ ມະໂນໃນໃຈຫວັງ ຢາກໄດ້ຫຍັງກະໃຫ້ໄດ້ດັ່ງລົ້ນ ຢ່າຈົນໃຫ້ຄູ່ສູ່ແນວເດີແມ່ເດີ. ປາດຖະໜາເອົາແກ້ວ ມັກສິ່ງໂພນິພານ ຢາກໄດ້ຍານກິໂລ ສີ່ໂລກຸດຕະລະເກົ້າ ຄິດຢາກເອົາດວງແກ້ວ ສັບພັນຍູໃຫ້ໄດ້ງ່າຍເດີແມ່ເດີ ໃຫ້ໄດ້ເງິນຫຼາຍໆ ຍາມເຈົ້າຈັບຈ່າຍຊື້ ໄປຂາຍຄ້າໃຫ້ຮັ່ງມີ ສາທຸ. ເຮົາກະມີແຕ່ຄຳອວຍໄຊໃຫ້ພອນໃຫ້ເພິ່ນນີ້ແຫຼະພີ່ນ້ອງເອີຍ. ບັດນີ້ເຮົາກະຊິໄປເບິ່ງບ່ອນແມ່ນ້ອງເບີຍນອນພີ່ນ້ອງເນາະ ເພາະວ່າເພິ່ນວ່າມຸ້ງກະບໍ່ມີ. ໄປແມ່ ໄປເບິ່ງ ເຮົາກະຊິໄດ້ອັບເດດໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ເພາະວ່າເພິ່ນວ່າອັນທາງບ່ອນຢູ່ບ່ອນນອນກະບໍ່ມີມຸ້ງ ນອນກາງຄືນກະຍຸງກັດພີ່ນ້ອງເອີຍ. ເອົ້າ ອັນນີ້ຄືດັງໄຟຢູ່ນອກແມ່? ມັນດັງບໍ່ໄດ້ ມັນຮ້ອນ. ອໍ ດັງບໍ່ໄດ້ ມັນຮ້ອນ. ເພິ່ນຈະດັງໄຟໜຶ້ງເຂົ້າຢູ່ນອກ. ອັນນີ້ກະຈະເປັນບ່ອນນອນເພິ່ນ. ໂອ້ຍ ເອົາໄວ້ດີໆເດີເງິນຫັ້ນແມ່ ບັດລະລືມ ມັນຕົກເຫຍເສຍຫາຍ. ໃນນີ້ບໍ່ເຈົ້ານອນ? ແບບນີ້ແຫຼະ ນອນໃນນີ້ແຫຼະ. ອໍ ໂທ້ ຄືບໍ່ຂຶ້ນນອນຢູ່ເທິງແມ່? ບໍ່ໄດ້ນອນຢູ່ເທິງ ນອນໃນຕ່ຳນີ້. ອໍ ບໍ່ໄດ້ນອນໃນເທິງ ນອນໃນຕ່ຳນີ້. ໂດຍ. ອັນນັ້ນຈະເປັນມຸ້ງນ້ອງເບີຍເນາະ. ໂດຍ. ແມ່ນພີ່ນ້ອງ ນ້ອງເບີຍມີມຸ້ງແລ້ວ ແຕ່ວ່າທາງແມ່ເພິ່ນຍັງບໍ່ທັນໄດ້ມີພີ່ນ້ອງເອີຍ. ແລ້ວກະເຮົາຢາກຖາມແມ່ອີກເທື່ອໜຶ່ງພີ່ນ້ອງເອີຍ ເພາະວ່າມີແນວຂ້ອງໃຈເນາະ ເຮົາກະຢາກໄປຖາມທາງອ້າຍແກ້ວແດ່ເນາະ. ໂດຍ. ທາງ FC ເມັ້ນມາກະ ໂອ້ຍ ບ່າວສັນຍາກະຈັກຊິເຮັດຈັ່ງໃດພີ່ນ້ອງເອີຍ. ເຮົາຢາກບອກ FC ຄລິບນີ້ຄລິບດຽວພີ່ນ້ອງເນາະ. ໂດຍ. ກະບໍ່ຢາກໃຫ້ເພິ່ນຖາມເລື່ອງທີ່ບໍ່ງົມບໍ່ງາມເນາະແມ່ເນາະ. ໂດຍ ໂດຍ. ກະຄືທາງແມ່ນີ້ກະກັບອ້າຍແກ້ວນີ້ກະສ່ຳຄອບຄົວດຽວກັນ ກະວ່າແມ່ນ ແມ່ນບໍ່? ໂດຍ. ເພາະວ່າອັນນັ້ນອ້າຍແກ້ວເປັນຫຼານເຈົ້າບໍ? ໂດຍ. ເປັນຫຼານ. ເມຍອ້າຍແກ້ວເຈົ້າເອີ້ນແນວໃດ? ເມຍອ້າຍແກ້ວ ລູກໃພ້. ລູກໃພ້ເນາະ. ໂດຍ. ເພາະວ່າເພິ່ນກະໄປໃຜໄປມັນພີ່ນ້ອງເອີຍ ແຕ່ກີ້ເພິ່ນກະທຸກຍາກປາກໝອງເນາະ. ໂດຍ. ສູ້ຄົນສູ້ໄປ ແລະເພິ່ນກະມາຫາກັນ ລູກຫຼານກະຍັງເປັນລູກຫຼານຢູ່ ແຕ່ເພິ່ນກະໄດ້ແບ່ງນ້ຳຈິດນ້ຳໃຈເລັກໆນ້ອຍໆເນາະ. ໂດຍ ໂດຍ. ອັນນີ້ຄືທາງ FC ເວົ້າມາເມັ້ນມາເນາະ ພີ່ນ້ອງເນາະ ກໍຄືບ່າວສັນຍາເວົ້າທາງຄອມເມັນເນາະ ເຮົາກໍບໍ່ຢາກງາມປານໃດເນາະ. ໂດຍ. ຫຼາຍຄົນກໍເມັ້ນດີຢູ່ ຫຼາຍຄົນກໍເມັ້ນບໍ່ດີ ພີ່ນ້ອງ ກໍຄືຍັງບໍ່ຫຼາຍດອກ ຍັງປະມານເມັ້ນໜຶ່ງສອງເມັ້ນ ພີ່ນ້ອງເນາະ. ໂດຍ. ເຂົາເຈົ້າວ່າອ້າຍແກ້ວໄດ້ເຫັດປວກຫວ່າງໃດນີ້ຫຼາຍ ເພິ່ນວ່າ ແຕ່ບໍ່ໄດ້ແບ່ງໃຫ້ນ້ອງເບີຍກິນ. ໂດຍ. ແບ່ງບໍ່ແມ່ ຫຼືບໍ່ແບ່ງ? ເຂົາແບ່ງ. ເຂົາແບ່ງ ຖ້ວຍໜຶ່ງ. ອໍ ໄດ້ກິນຢູ່ ຖ້ວຍໜຶ່ງ. ຖ້ວຍໜຶ່ງ. ເຂົາກໍໃຫ້ກິນ ແຕ່ລະມື້ ມື້ລະຖ້ວຍ. ແມ່ນ. ອໍ ໂດຍ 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 ກໍຄືທາງແມ່ໄດ້ກໍແບ່ງເພິ່ນຢູ່ບໍ່? ແບ່ງ. ແບ່ງ. ແບ່ງກັນກິນ. ແມ່ນ ເພາະວ່າທາງເພິ່ນກໍແບ່ງກັນ ພີ່ນ້ອງເອີຍ. ແບ່ງ. ບາງທີກໍທາງແມ່ບໍ່ມີໝາກພິກກໍໄປເອົາຢູ່ພຸ້ນ. ໂດຍ. ອັນນີ້ບ່າວສັນຍາເຫັນ ບ່າວສັນຍາເວົ້າເນາະ ພີ່ນ້ອງເນາະ. ໂດຍ. ກໍຄືທາງອ້າຍແກ້ວບໍ່ມີກໍມາເອົາທາງແມ່ ແມ່ນບໍ່? ໂດຍ ໂດຍ ພ້ອມກັນກິນ. ພ້ອມກັນກິນ. ໂດຍ. ສາມຄອບຄົວດຽວກັນ. ແມ່ນ. ໃຫ້ເບິ່ງເອົາຄລິບອັນໄປຫາລູກໄມ້ກໍໄດ້ ພີ່ນ້ອງເອີຍ ເພາະວ່າມີອ້າຍແກ້ວກັບແມ່ນ້ອງເບີຍເນາະ ບາງທີກໍຈະໄປຫານຳກັນ ໄດ້ສ່ຳໃດກໍແບ່ງກັນ ແມ່ນບໍ່? ແບ່ງກັນ. ແມ່ນ. ແມ່ໄດ້ກໍແບ່ງ ລູກໃພ້ໄດ້ກໍແບ່ງ ພ້ອມກັນກິນ. ເຈົ້າເອີ້ນລູກໃພ້ຕິແມ່? ລູກໃພ້. ໂອ້ ໂດຍ ໂດຍ ທາງອ້າຍແກ້ວນີ້ຈະເປັນຫຼານເນາະ. ແມ່ນ. ແມ່ນ ພີ່ນ້ອງ ອັນນີ້ຄືບ່າວສັນຍາມີແນວຂ້ອງໃຈກໍຢາກຖາມໃຫ້ FC ໄດ້ຍິນນຳກັນເນາະ ພີ່ນ້ອງເນາະ ໄດ້ເຫັນ ໄດ້ຍິນແລ້ວກໍໄດ້ເຫັນນຳກັນຈະແຈ້ງເນາະ ແຕ່ເທົ່ານີ້ຍັງບໍ່ພໍ ເຮົາກໍຊິໄປຖາມອ້າຍແກ້ວອີກເທື່ອໜຶ່ງ ພີ່ນ້ອງເອີຍ ໃຫ້ໄດ້ຍິນນຳກັນ ໄດ້ຍິນນຳກັນໃນຄລິບນີ້ເລີຍກໍວ່າແມ່ນຫັ້ນນະແມ່. ເພາະວ່າແຕ່ກີ້ເພິ່ນກໍເວົ້າວ່າໝໍແຮກແຕ່ກະໂປະນ້ອງເບີຍເນາະ ກໍຄືຈົບໄປແລ້ວແມ່ນບໍ່? ໂດຍ. ອັນນີ້ເພິ່ນກໍເວົ້າວ່າ ອ້າຍແກ້ວໄດ້ເຫັດປວກກໍບໍ່ແບ່ງນ້ອງເບີຍກິນຄົນດຽວ ວ່າອ້າຍແກ້ວບໍ່ມີນ້ຳໃຈທີ່ງົດງາມເລີຍ ເພິ່ນວ່າ. ແຕ່ຈັ່ງໃດກໍຂໍໂທດຂໍອະໄພພີ່ນ້ອງ. ຂໍໂທດຂໍອະໄພ. ແມ່ນ ເພາະວ່າເພິ່ນກໍແບ່ງອີ່ຫຼີເນາະແມ່ເນາະ. ແບ່ງ ແບ່ງ. ໄດ້ໝາກເຄາະໝາກເຂືອເພິ່ນກໍໃຫ້. ໄດ້ກິນ. ແມ່ນ ກໍຄືບ່າວສັນຍາມາແຕ່ບ້ານ ບ່າວສັນຍາຊື້ກໍຈະແບ່ງແມ່ນ້ອງເບີຍ ໂດຍ ຈະແບ່ງອ້າຍແກ້ວ ພີ່ນ້ອງເອີຍ. ທາງ FC ໂອນເງິນມາ ກໍຄືມື້ອື່ນນີ້ເຮົາກໍຊິໄປຊື້ໄກ່ໃຫ້ນ້ອງເບີຍ ທາງອ້າຍແກ້ວມີແລ້ວເພິ່ນກໍບໍ່ໄດ້ໃຫ້ ເພິ່ນກໍຈະໃຫ້ເຮົາຊື້ໄຂ່ໄກ່ໃຫ້ນ້ອງເບີຍຄົນລະສອງແຕະ ພີ່ນ້ອງເນາະ ອ້າຍແກ້ວກໍສອງແຕະເນາະ ເພິ່ນວ່າ ເພິ່ນບອກມາຕາມອັນນັ້ນທີ່ເພິ່ນຂຽນມາ ພີ່ນ້ອງເອີຍ ເຮົາກໍຈະໄດ້ແບ່ງແມ່ນບໍ່? ໂດຍ. ອັນນີ້ກໍຄື FC ເມັ້ນມາແບບຊີ້ ກໍຢາກໃຫ້ເຊົາຊະພີ່ນ້ອງ ເພາະວ່າເພິ່ນກໍເປັນຄອບຄົວອັນທີ່ຢູ່ໃກ້ກັນ ຄັນເຮົາຢາກໃຫ້ອັນນັ້ນ ເອົາລົງກໍໄດ້ແມ່ມື ຄັນເຮົາຢາກວ່າບໍ່ແບ່ງກັນ ມັນກໍເປັນຄອບຄົວອື່ນແມ່ນບໍ່? ໂດຍ ໂດຍ. ອັນນີ້ຄວາມໝາຍອັນ FC ຂຽນມາແບບນີ້ ກໍເຮັດໃຫ້ລະຫວ່າງຄອບຄົວທີ່ຢູ່ນຳກັນ ລະຫວ່າງພີ່ນ້ອງ ຫຼືວ່າລະຫວ່າງແມ່ນ້ອງເບີຍກັບອັນເອື້ອຍວັນ ນ້ອງເບີຍກະເອີ້ນເໝືອນເອື້ອຍເນາະ. ໂດຍ. ເໝືອນເອື້ອຍແທ້ໆ. ແມ່ນ. ພີ່ນາງ ພີ່ນ້ອງ ເໝືອນເອື້ອຍແທ້ໆ ເພິ່ນເອີ້ນອ້າຍແກ້ວກໍຄືອ້າຍ. ຄັນວ່າບໍ່ໃຫ້ເພິ່ນແບ່ງກັນ ບໍ່ໃຫ້ເພິ່ນເອົາຂອງກັນ ຕໍ່ໄປກໍຈະໄດ້ເປັນຄົນອື່ນ ຈະໄດ້ຢູ່ ໂດຍ ແບບຜິດກັນ ມັນກໍບໍ່ມ່ວນແມ່ນບໍ່ແມ່? ເຮົາເຄີຍຢູ່ເຄີຍກິນນຳກັນເນາະ. ແມ່ນ. ຊິໃຫ້ແບ່ງແຍກວ່າຊັ້ນບໍ່ໄດ້ ພີ່ນ້ອງເອີຍ. ບໍ່ໄດ້. ແມ່ນ. ເອົາ ພີ່ນ້ອງ ກໍຄືອັນທີ່ມາທີ່ໄປກໍອ້າຍແກ້ວແບ່ງເນາະ. ໂດຍ. ແຕ່ວ່າເຮົາກໍຊິໄດ້ໄປຖາມອ້າຍແກ້ວອີກເທື່ອໜຶ່ງ ພີ່ນ້ອງເນາະ. ໂດຍ. ພີ່ນ້ອງເອີຍ ເຮົາມາຮອດເຮືອນເອື້ອຍວັນແລ້ວເນາະ ກໍຄືໝໍແຮກແຕ່ກະໂປະນີ້ໃຫ້ເບິ່ງເລີຍ ພີ່ນ້ອງເນາະ. ໂດຍ. ໃຫ້ FC ເບິ່ງໃຫ້ເຂົ້າໃຈເນາະ. ອັນນີ້ກໍຈະເປັນຫວດຂອງອັນ ຫວດມ້ວຍຂອງອັນເອື້ອຍວັນ. ແມ່ນ. ຂອງນ້ອງເບີຍມັນຈະນ້ອຍກວ່ານີ້ ພີ່ນ້ອງເອີຍ. ນີ້ໆໆໆ ໂຕໃໝ່ນີ້ເນາະ. ໂຕໃໝ່ອັນນີ້. ມັນຈະນ້ອຍກວ່າກັນ ພີ່ນ້ອງເອີຍ. ບາງຄົນກໍວ່າ ໂອ້ຍ ເອົາຂອງນ້ອງເບີຍບໍ່ໄດ້ໄປສົ່ງບໍ່? ກໍຄືບ່າວສັນຍາຢາກຕອບຄລິບນີ້ ຄລິບດຽວ ພີ່ນ້ອງເອີຍ. ເອົາ ມາຫາອ້າຍແກ້ວ ເອື້ອຍວັນ. ເອົາ ສະບາຍດີເອື້ອຍ. ສະບາຍດີ. ສະບາຍດີອ້າຍແກ້ວ. ເຮົາຢາກຂໍຖາມແດ່. ໂດຍ. ອັນເຂົາເຈົ້າເວົ້າມາເນາະ ແຕ່ເຮົາກໍບໍ່ໄດ້ເຫັນນຳ ພີ່ນ້ອງເອີຍ. ຢາກໃຫ້ອ້າຍແກ້ວບອກ FC ໂດຍຕົງເນາະ. ໂດຍ. ກໍຄືອັນນັ້ນ ອ້າຍແກ້ວໄດ້ເຫັດປວກຫວ່າງໃດນີ້ຫຼາຍເຕີບບໍ່? ແມ່ນ. ແບ່ງນ້ອງເບີຍຢູ່ບໍ່? ແບ່ງ. ແບ່ງ. ແຕ່ FC ເຂົ້າໃຈຜິດກໍແມ່ນເນາະ ກໍບໍ່ໄດ້ຖ່າຍອີ່ຫຼີເນາະ ເວລາເພິ່ນໃຫ້ ເວລາມາຄອຍມາໃຫ້ ກໍຖາມເພິ່ນ ເຂົານະ ເຂົາກໍໃຫ້ ກໍຢູ່ນຳກັນ ເຂົາບໍ່ໄດ້ເຫັນເນາະ ກໍແບ່ງກັນກິນ. ໂອ້ ແບ່ງກັນກິນເນາະ. ເນາະ ມີຫຍັງ ເພິ່ນມີກໍເພິ່ນໃຫ້ຂ້ອຍ ຂ້ອຍມີກໍຕ່າງຄົນຕ່າງໃຫ້ ແບບມື້ນັ້ນແຫຼະ ອັນລັງຫວກກັບຍານາງຫັ້ນເນາະ. ໂດຍ. ຍັງແບ່ງໄປແບ່ງມາເນາະ. ແມ່ນ. ປານນັ້ນກໍຍັງເວົ້າມາ ພີ່ນ້ອງເອີຍ ກໍຄືອັນນັ້ນ ໝໍແຮກແຕ່ກະໂປະນີ້ກໍບໍ່ໄດ້ເອົາຂອງນ້ອງເບີຍເນາະ. ແມ່ນ. ບໍ່ໄດ້ເອົາ. ອັນນີ້ກໍຂ້ອຍກໍຊື້ຄືກັນ ຕິບເຂົ້ານີ້. ໂອ້ ຊື້ຄືກັນ. ແມ່ນ. ອີກຢ່າງໃນຕະຫຼາດມັນກໍຈະຄືກັນແມ່ນບໍ່? ແມ່ນ. ເຮົາກໍຊື້ຮ້ານດຽວກັນ. ຮ້ານດຽວກັນ. ມັນກໍຄືກັນ. ບໍ່ ຮ້ານດຽວກັນ ເທື່ອມັນກໍ ແມ່ນ ມັນ ຄືກັນນັ້ນແຫຼະ. ແຕ່ບ່າວສັນຍາກະເຫັນມາແລ້ວພີ່ນ້ອງເນາະ ເພາະວ່າເຂົາເຈົ້າຖາມມາໃນຄລິບໃຜ ບ່າວສັນຍາກະເຫັນເນາະ ອັນນີ້ເນາະ. ໂດຍ ແຕ່ເຮົາກະບໍ່ເວົ້າພີ່ນ້ອງເອີຍ. ໂດຍ ກະຄືບ່າວສັນຍາອອກມາຊິແຈ້ງຄວາມຈິງເນາະ ກະຄືທາງເພິ່ນກະບໍ່ໄດ້ມືສັ້ນຕີນຍາວວ່າຊັ້ນເນາະ. ໂດຍ ໄດ້ຫຍັງກະພ້ອມກັນກິນ. ແມ່ນ ກະຄືເວລາແບ່ງຂອງກິນ ຂອງກິນບໍ່ຫຼາຍເຮົາກະບໍ່ໄດ້ຖ່າຍເນາະ ອ້າຍແກ້ວ. ແມ່ນ ມັນກະບໍ່ຈຳເປັນວ່າຊິໄດ້ຖ່າຍໃຫ້ ໂດຍ FC ເບິ່ງວ່າມື້ນີ້ເຮົາແບ່ງກະປູເດີ. ແມ່ນ ມື້ນີ້ເຮົາແບ່ງລູກໄມ້ເດີເນາະ. ໂດຍ ແມ່ນ ເຮົາກະບໍ່ຢາກໃຫ້ຖາມ ເພາະວ່າມັນເປັນຄຳທີ່ບໍ່ງາມພີ່ນ້ອງເອີຍ. ໂດຍ ກະຢາກໃຫ້ຈົບຄຳນີ້ຄຳດຽວເນາະ ກະຄືທາງແມ່ນ້ອງເບີຍເພິ່ນກະບອກແລ້ວວ່າແບ່ງກັນກິນ ແບ່ງກັນກິນ ເວລາໄດ້. ໂດຍ ກະທາງອ້າຍແກ້ວກະຄົນມັນຫຼາຍເນາະ ອ້າຍເນາະ. ແມ່ນ ກະແບ່ງເທື່ອລະຖ້ວຍ. ແມ່ນ ແບ່ງໃຫ້ນ້ອງເບີຍ ເພາະວ່ານ້ອງເບີຍກະຄົນບໍ່ຫຼາຍ ຖ້ວຍໜຶ່ງກະກິນບໍ່ໝົດພີ່ນ້ອງເອີຍ ຖ້ວຍໃຫຍ່ເນາະ ກະໄດ້ແບ່ງກັນ. ກະຕາມແບ່ງກັນກິນແລ້ວແຫຼະ. ແມ່ນ ມີຫຍັງກະແບ່ງກັນກິນ. ໂດຍ ໂດຍ ຂ້ອຍກະເອີ້ນ ລາວກະເອີ້ນຍ່າ ລາວເອີ້ນຂ້ອຍກະ ລູກໃ ພ້ ລູກໃພ້ ແມ່ນ ກະຍັງຊິໃຫ້ຜິດກັນຢູ່ເນາະ. ແຄ່ນັ້ນແຫຼະ ກະຍັງຊິຜິດກັນເນາະ ກະຢູ່ເຮືອນຕິດກັນ ຊິ ຊິວ່າຈັ່ງໃດພີ່ນ້ອງເອີຍ. ເພິ່ນມີເພິ່ນກະແບ່ງໃຫ້ຂ້ອຍ. ຄັນເວົ້າວ່າອ້າຍແກ້ວບໍ່ໃຫ້ນ້ອງເບີຍເນາະ ປຽບວ່າ ໂດຍ ນ້ອງເບີຍກະບໍ່ໃຫ້ອ້າຍແກ້ວ ອ້າຍແກ້ວບໍ່ໃຫ້ປາກນຳນ້ອງເບີຍ ນ້ອງເບີຍບໍ່ໃຫ້ປາກນຳອ້າຍແກ້ວ ອັນນີ້ຄືຊ່ຳ ໂດຍ ອັນນັ້ນໃຫ້ເຂົາເຈົ້າຜິດກັນແຫຼະແມ່ນບໍ່? ແມ່ນ ແມ່ນ ເພາະວ່າຮີດຄອງບໍ່ຄ່ອຍທາງນີ້ ເຄີຍກິນນຳກັນ ມີຫຍັງກະແບ່ງກັນກິນ. ໂດຍ ພີ່ນ້ອງເອີຍ ກະນີ້ກະເຮົາຊິມາຕອບໃນຄລິບນີ້ເລີຍພີ່ນ້ອງເນາະ. ໂດຍ ເພາະວ່າອັນມັນຢາກຂ້ອງໃຈຫຼາຍພີ່ນ້ອງເອີຍ. ພີ່ນ້ອງເອີຍ ບັດນີ້ເຮົາກະຖາມທັງເອື້ອຍວັນທັງອ້າຍແກ້ວລຽບຮ້ອຍແລ້ວເນາະ. ໂດຍ ກະຄືຕິບເຂົ້ານີ້ກະມັນຢາກຄືກັນພີ່ນ້ອງເນາະ. ໂດຍ ຫວດກະຢາກຄືກັນ. ແມ່ນ ແຕ່ເຮົາ ຂອງເພິ່ນນ້ອຍ ຂອງເພິ່ນນ້ອຍເນາະ ແກ້ວເນາະ. ຂອງຂ້ອຍໃຫຍ່ ໂອ້ ໂດຍ ໂດຍ ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ. ໂດຍ ເອົານີ້ ອັນນີ້ຫຳເອີຍ ເອົາອີ່ຫຍັງອີກອັນນະຫະ? ໜໍ່ໄມ້ ໜໍ່ໄມ້ຕົ້ມ ໜໍ່ໄມ້ຕົ້ມ ໜໍ່ໄມ້ຕົ້ມ. ໂດຍ ນີ້ແມ່ນ້ອງເບີຍພີ່ນ້ອງ ຈະແບ່ງກັນໄປຊີ້ບໍ່ແມ່? ແບ່ງກັນໄປຊີ້ແຫຼະ. ອໍ ໂດຍ ໂດຍ ນີ້ພີ່ນ້ອງເອີຍ ແບ່ງກະຈະແບ່ງແລ້ວກະຈະສົ່ງຖ້ວຍພີ່ນ້ອງ. ເວລາອ້າຍແກ້ວມີກະໃຫ້ແມ່ນ້ອງເບີຍ ເຮົາກະຈັກຊິວ່າຈັ່ງໃດພີ່ນ້ອງເອີຍ ກະໝົດຄຳຊິວ່າເນາະ ອ້າຍແກ້ວເນາະ. ແມ່ນ ແມ່ນພີ່ນ້ອງເອີຍ ໝົດຄຳຊິວ່າແລ້ວ ບ່າວສັນຍາກະຄືໃຫ້ຖ່າຍເຫັນນຳກັນນີ້ເນາະ. ບາງຄົນ FC ກະບໍ່ມັກອ້າຍແກ້ວພີ່ນ້ອງ ບາງຄົນ FC ກະບໍ່ມັກອັນແມ່ນ້ອງເບີຍເນາະ. ຈັ່ງໃດກະຂໍໂທດຂໍອະໄພພີ່ນ້ອງເນາະ ບ່າວສັນຍາອັນຖາມເພິ່ນຜິດພາດປະການໃດກະຂໍໂທດຂໍອະໄພ ເຮົາກະຊິຖາມຄລິບນີ້ຄລິບດຽວເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.